ສະບາຍດີທຸກຄົນ, ມື້ນີ້ຊິພາທຸກຄົນໄປເອົາເຜິ້ງ, ຮັງເຜິ້ງບັກໃຫຍ່ ເຜິ້ງຫຼວງພີ່ນ້ອງ. ໄປ ໄປເບິ່ງນຳກັນ ເພິ່ນເອົາແນວໃດ. ອາວຸດເອົາກໍຄືຢູທູບ. ໄປ ໄປເອົານຳກັນພີ່ນ້ອງ. ເອົາຂຶ້ນໄວ້ໂລດນະ. ຂຶ້ນສອງອັນກໍໄດ້. ໂອ້ ໄດ້ລະຫວ່າໜຶ່ງເນາະ ເນາະ. ຊ່ຳນີ້ລະ ເຮົາໄປເອົາຢູ່ດ່ານປີແລ້ວນີ້ເນາະເຮີ້ຍ. ໂສດແບບນີ້ເລີຍ ຍາວແບບນີ້ເລີຍ. ເສີນະ ອັນ ໂມນເສີອັນນັ້ນຂຶ້ນໄປໂລດເດີ. ເສີນະ ໂມນຂຶ້ນໄປແລ້ວຈັ່ງຢ່ອນລົງມາ. ສູດອີກ ສູດບໍ່ເຮີ້ຍ? ມີສູດເດ້ ເອົາໃຫ້ເພີໄວ້ໂລດ. ຕົກຫຼຸມປຶ້ມໆ. ເອີ ຫຼຸມປຶ້ມປາມກໍແຫ້ງແລ້ວ. ໂມນເສີໂກນຄຸໃຫ້ເລີຍ. ກົກນັ້ນບໍ່? ມັນມີໂກນບໍ່ກົກນັ້ນ? ຂ້ອຍຢ້ານເຂົາບັກແລ້ວນະ. ໂອ້ ແນວອາລົມນີ້ເພິ່ນລັກມີຮັງເຜິ້ງໃຫຍ່. ຢ້ານມັນຍ້າຍມາແຕ່ດອນກະພ້າບ່ອນແຖວເອົານະເນາະ ປີແລ້ວນີ້ນະ ເອົາລະເຜິ້ງຫາງນະ. ຝາຖົງນີ້ກໍແມ່ນແລ້ວແຫຼະ. ຫາບັດແຖວເຮົາໄປເບິ່ງປີນີ້ບໍ່ເຫັນ. ມັນຫຼ້າໂພດ ປີແລ້ວມັນເດືອນ 5 ເນາະ. ທຳມະດາເດືອນ 4 ເພັງ ເດືອນແຮມໄປຈັກໜ້ອຍລະພໍດີ ເອົາເຜິ້ງ. ອຸ້ມເທິງ ເທິງອຸ້ມ. ໃສ່ກະຖັງແລ້ວລະວະ? ຢູ່ໜ້າໂຄກນີ້ນະ. ໂອ້ ມີຮັງເຍີແຖວນີ້ກໍເນາະ. ໝົກບໍ່ໄດ້ເອົາບໍ່? ກຳລັງຫຶນເອົາເຜິ້ງ. ນາຍຊ່າງເພິ່ນກຳລັງຫຶນ. ຈັກເຄີພີ່ເດີ. ໝາກມັນນະສຸກເຫຼືອງເດີ.